ສະບາຍດີ, ນ້ອງຊື່ ກັນຍາວີ ສີລັກສາ. ມື້ນີ້ຊິມາອ່ານນິທານເລື່ອງໝາກກະໂພກ. ໃນເມື່ອກ່ອນມີຜົວເມຍຄູ່ໜຶ່ງທີ່ໃຊ້ຊີວິດຢູ່ນຳກັນຢູ່ບ້ານປ່າຂາດອນ ເຂດຊົນນະບົດທີ່ຫ່າງໄກ, ຊຶ່ງສອງຜົວເມຍນັ້ນໄດ້ຖືເອົາການເຮັດໄຮ່ເປັນອາຊີບຕົ້ນຕໍໃນການເຮັດການສ້າງ. ໃນມື້ໜຶ່ງຜູ້ເປັນເມຍກໍເລີຍເປັນໄຂ້ໜາວ ແລະ ຜູ້ເປັນຜົວກໍບໍ່ຮູ້ຊິເຮັດແນວໃດ ຍ້ອນວ່າບໍ່ມີໂຮງໝໍຢູ່ໃກ້ ຫຼືວ່າບໍ່ຮູ້ຈັກ. ຜູ້ເປັນຜົວກໍເລີຍເອົາໄມ້ເຮຍໄມ້ພາງທີ່ແຫ້ງແລ້ວມາເຮັດກອງຂຶ້ນ ແລ້ວກໍໄດ້ດັງໄຟໃຫ້ເມຍຝີງ. ຜູ້ເປັນເມຍກໍເລີຍອຸ່ນຂຶ້ນ. ໃນຂະນະທີ່ໄຟໄໝ້ໄມ້ເຮຍໄມ້ພາງນັ້ນ ກໍເລີຍເຮັດໃຫ້ໄມ້ເຮຍໄມ້ພາງແຕກ ແລະ ເກີດມີສຽງດັງຂຶ້ນ ໂປ້ງປ້າງ ໂປ້ງປ້າງ ເຮັດໃຫ້ຜີສາງນາງຮ້າຍທີ່ເຮັດໃຫ້ເມຍຂອງລາວເຈັບເປັນກໍໜີໄປ ແລະ ເມຍຂອງລາວກໍຮູ້ສຶກດີຂຶ້ນ ດີຂຶ້ນ ແລະ ໃນທີ່ສຸດເມຍຂອງລາວກໍເລີຍດີໄຂ້ໜາວ. ສະນັ້ນຈຶ່ງເກີດເປັນທີ່ມາຂອງກະໂພກທີ່ພວກເຮົາເອົາມາຈູດໃຫ້ມີສຽງດັງໃນຍາມບຸນຕ່າງໆ ໂປ້ງປ້າງ ໂປ້ງປ້າງ ເພື່ອສະແດງເຖິງການທ້າທາຍ ແລະ ການຂັບໄລ່ຜີສາງນາງຮ້າຍ ຫຼື ເອີ້ນວ່າເປັນການສ້າງຄວາມອົບອຸ່ນໃນບຸນງານຕ່າງໆ. ສຳລັບມື້ນີ້ນ້ອງກໍຂໍຈົບໄວ້ພຽງເທົ່ານີ້ກ່ອນ. ໂຊກດີ. ສະບາຍດີ.